ສູນ SDG ໂຮງຮຽນມັດທະຍົມສົມບູນ ຈຳນວນຫ້າແຫ່ງ ທີ່ຂຶ້ນກັບພະແນກສຶກສາແຂວງ ຄື ມສ ສັນຕິພາບ, ມສ ຄອງຄຳ, ມສ ເດັກກຳພ້າ, ມສ ສົງ ແລະ ໂຮງຮຽນ ມສ ຊົນເຜົ່າສົນຫຼວງ ແລ້ວກໍມີໂຮງຮຽນສຶກສາພິເສດ ຈະຕັ້ງເຂົ້າເປັນຫົວໜ້າຂະແໜງຈຳນວນ 13 ຂະແໜງ ໂຮງຮຽນ ມສ ສົງ ພ້ອມກັນຈັບມື ສົບມື ຮັກຂອງເຮົາເຂົ້າໃສ່ກັນເນາະ. ຂໍຮຽນບັນດາທ່ານແຂກຜູ້ມີກຽດທຸກທ່ານທີ່ຮັກແພງທັງຫຼາຍ. ຂ້າພະເຈົ້າຂໍອະນຸຍາດອ່ານເນື້ອໃນແຂງຜັງຮັກຊາດ ແລະ ພັດທະນາຂອງພະແນກສຶກສາທິການ ແລະ ກິລາ.